ຢ່າດື້ລູກ ຢ່າດື້ ອອກໄປຫຼິ້ນນອກໄປ ພາໄປ ໄປໄປລູກ ໄປ ໄປ ເຮົາຊິເຮັດເສັ້ນນີ້ອີກ ຖ້າເຮົາໄດ້ຜ່າຕົວນີ້ກໍຊິຍືດໄປອີກນະ. ວ່າຈະເຮັດໃຫ້ເຮັດແລ້ວບາດດຽວເລີຍເດ້ ມັນບໍ່ ຈັ່ງບໍ່ໄດ້ເຈັບ ບໍ່ໄດ້ນອນຫຼາຍ. ແຂກຄົນເນາະພີ່ນ້ອງເນາະ ຫຼາຍ ຕຽມຈະຂ້າມຝັ່ງໄທ ຜູ້ໂດຍສານເນາະ ກະກຽມຈະຂ້າມໄປຝັ່ງໄທ. ເອົາ ພໍດີທາງບ່າວຕູນກະໄດ້ຖືໂອກາດພີ່ນ້ອງເອີຍ ມື້ນີ້ກະເປັນອີກມື້ໜຶ່ງເນາະ ທີ່ໄດ້ມີໂອກາດຈະຂ້າມໄປທາງຝັ່ງໄທອີກຮອບໜຶ່ງ. ພໍດີວ່າທາງບ່າວຕູນອາດຊິໄປຢ້ຽມທາງແມ່ບ່າວຕຽງກ່ອນເນາະ ກະພໍດີໄປນຳກັນກະຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ທັງອາຈານລາວ ບ່າວບຸນ ສາລະວັນ ພ້ອມຄອບຄົວ ບ່າວຈັນນຳແດ່ເນາະ ແລ້ວກະຊິໄປຢ້ຽມເບິ່ງກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດແດ່ທາງຕູ້ແມ່ລາວກະໄດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ເດີພີ່ນ້ອງເດີເນາະ. ພົບເຈີກັນຊ່ວງທ່ຽງໆ ວ່າຊັ້ນຊະເນາະ ທາງບ່າວຕູນກະຊິຖ່າຍເປັນບາງຊ່ວງບາງຕອນໃຫ້ພີ່ນ້ອງໄດ້ເບິ່ງຮັບຊົມກັນ ໃນລະຫວ່າງການເດີນທາງເນາະ. ພຸ້ນ ດຽວຂ້າມມົກພຸ້ນລະພີ່ນ້ອງ ໃນຮອບຫຼາຍເດືອນເດ້ບ່າວຕູນເດີ ນະ. ສະບາຍດີເດີອາຈານເດີ ຄືກັນນັ້ນແຫຼະ ເພາະວ່າໄປຕັ້ງແຕ່ຊ່ວງຫຼວງຕາມາພຸ້ນແຫຼະ. ຫຼາຍເດືອນແລ້ວພີ່ນ້ອງ ເກືອບປີແລ້ວ. ໄປຮອບນີ້ກໍບໍ່ໄດ້ໄປທ່ຽວໄປຫຍັງເນາະພີ່ນ້ອງ ໄປຢ້ຽມແມ່ຕູ້. ແມ່ນ ໄປຢ້ຽມທັງແມ່ ແມ່ຕູ້ ແມ່ນ້ອງ ແມ່ຕູ້ ບ່າວຕຽງພີ່ນ້ອງເອີຍ ແມ່ລູກພີ່ເຮົານີ້ແຫຼະເນາະ. ນີ້ລະ ຈັດສັນຫາເວລາໄປ ທາງບ່າວຕູນກໍໄດ້ ເຈົ້າຂອງກໍໄຄແດ່ ໄປໄດ້ກໍໄປພີ່ນ້ອງເອີຍ. ໂດຍ ສະບາຍດີເດີ. ຮະ ຝັ່ງລາວສອງມື້ແລ້ວ ບໍ່ ເປັນ FC. ໂອ້ ມາທ່ຽວບໍ່ຄັບ? ທ່ຽວສອງມື້. ໂອ້ ດູຄລິບເລີຍ. ຊິພາ ໄປບ້ານກໍວ່າຊິໄປຫາ ຍັງບໍ່ໄດ້ໄປ ໄປພະທາດຂາມແກ່ນຍັງບໍ່ໄດ້ໄປຫາ. ໂອ້ ຈຳໄດ້ບໍ່? ໄປພະທາດຂາມແກ່ນທີ່ພາຄົນໄປຜ່າຕານັ້ນນະ. ເຈົ້າໄດ້ຂ້າມຢູ່ບໍ່? ເຮົາຕອນໃດເນາະ ເຮົາບໍ່ຈື່ແລ້ວ. ພາຄົນຜ່າຕາ ໜອງນາບໍ່? ຈັກແລ້ວເດີ ທີ່ຕາເພິ່ນເປັນ ເຮົາໄປເອົາຕາອອກຫຼືຈັ່ງໃດ? ເອີ ເຈົ້າເປັນເລືອດງອກ. ຮະ? ຢ້ານຊິແມ່ນໜອງນາບໍ່ຈັກ. ຈັກແລ້ວ ກຳລັງຕິດຕາມນ້ອງໄອ້ໃຈດີຢູ່ຕອນນີ້. ອໍ ໂດນຢູ່ ເບິ່ງຢູ່ບໍ່? ເບິ່ງຄູ່ມື້ ເບິ່ງຄູ່ຄລິບເລີຍ. ອໍ ຄັບຜົມ. ຜົມກໍຫາກໍລົງມາແຕ່ເຊໂປນເມື່ອວານນີ້ເນາະ ເມື່ອວານ ແລ້ວກໍມື້ນີ້ຊິໄປຢ້ຽມແມ່ບ່າວຕຽງເພິ່ນ ຢູ່ພຸ້ນແຫຼະ ກຳລັງຊິຂ້າມ ຢູ່ໂຮງພະຍາບານພຸ້ນແຫຼະຄັບ. ເບິ່ງຢູ່ຮອດທ່ຽງຄືນແຕ່ລະມື້. ໂອ້ ຂອບຄຸນຫຼາຍໆຄັບ ທຸກຄົນເລີຍນະ. ຄັບ ຂອບຄຸນຫຼາຍໆຄັບຜົມ. ບ່າວບຸນ ຄັບຜົມ ຄັບຜົມ. ເບິ່ງເບິດທຸກຄົນ ກຳລັງເນາະ ບ່າວຈັນກັບຄອບຄົວເພິ່ນ. ແມ່ນ. ໄປນຳກັນຫຼາຍຄົນຢູ່ເນາະ. ມາແບບມາວຽກບໍ່ຄັບ? ກໍປ່າ ກໍບໍ່ກ້າເວົ້າ ເຂົາເຈົ້າຊິເອົາຄືນ. ເອີ ບ້ານໃດຊອກກວ່າ. ໂດຍໆ ປີໜ້າຊິມາອີກຢູ່. ຄັບຜົມ. ຄັບຜົມ ຄັບ. ຄັບ ຄັບ ຄັບ. ມື້ນີ້ຄົນກະຫຼາຍເຕີບຢູ່ເນາະ. ແມ່ນ ໆ ໄປຊະ ໄປເລີຍເດີຄັບເດີ. ຄັບ ເດີນທາງປອດໄພກັນຄັບຜົມ. ປອດໄພຄືກັນຄັບ. ຄັບຜົມ ຂອບຄຸນຫຼາຍໆຄັບ. ໄປ ເຈີທັງພໍ່ລຸງເນາະ ເປັນ FC ວ່າຊັ້ນເນາະ. ໄປ ໄປນຳກັນ ດຽວເຂົາຊິຖາມເອງວ່າມານຳກັນບໍ່? ແມ່ນ. ຂ້າມມາແລ້ວພີ່ນ້ອງ ຂ້າມມາຝັ່ງໄທແລ້ວເນາະ ໃນຮອບຫຼາຍເດືອນກໍວ່າໄດ້ພີ່ນ້ອງເນາະ. ທາງບ່າວຕູນບໍ່ໄດ້ຂ້າມມາ ພໍດີໃນລະຫວ່າງເດີນທາງຂ້າມຂົວກໍບໍ່ໄດ້ຖ່າຍຊ້ຳເນາະ ມາ ນີ້ແຫຼະ ຕັດພາບມາໃຫ້ ບັດນີ້ຮອດ ທກສ ເພິ່ນຢູ່ລາດນີ້ແຫຼະ ຈ້ຳເພາະເຂົ້າເນາະ. ໄປພີ່ນ້ອງ ດຽວບ່າວຕູນຂໍອະນຸຍາດຈ້ຳຕາກ່ອນ. ໂອເຄພີ່ນ້ອງເອີຍ ໄດ້ຂ້າມມາແລ້ວເນາະ ຫຼືວ່າໄດ້ປະທັບຕາແລ້ວເປັນທີ່ຮຽບຮ້ອຍ. ພໍດີຖ້າລົດຢູ່ເນາະ ຊ່ວງບາງຕອນເດີພີ່ນ້ອງເດີ ບ່າວຕູນຊິຖ່າຍທຳໃຫ້ເບິ່ງເນາະ ລະຫວ່າງການເດີນທາງໄປຢ້ຽມທາງແມ່ບ່າວຕຽງເນາະ ແມ່ຕູ້ນ້ອງບິວຕີ້ ພີ່ນ້ອງເອີຍ. ລໍເບິ່ງລໍຊົມນຳກັນເນາະ. ມາ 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 ພີ່ນ້ອງເອີຍ ຕັດພາບອີກບາດນີ້ພີ້ເດີ ຢູ່ໂຮງໝໍແລ້ວ ກຳລັງຊິເດີນທາງເຂົ້າໄປຫາທາງບ່າວຕຽງ ໄປຢ້ຽມທາງຕູ້ແມ່ກ່ອນເນາະ. ຈັກຢູ່ໃສທາງເຂົ້າເດີເຮີ້ຍ. ນີ້ແຫຼະ ນີ້ບໍ່? ແມ່ນບໍ່? ມາ ແຕ່ບໍ່ຮູ້ວ່າລາວຢູ່ຫ້ອງໃດ ຕຶກໃດ ບໍ່? ໃຫຍ່ເດ້ພີ່ນ້ອງເນາະ. ບິນຂາດເນາະ ໄປ ຈະໄປກິນເຂົ້າ ອາກາດຮ້ອນແທ້ໆ. ໄປຫາຊື້ຜົນລະໝາກລາກໄມ້ພຸ້ນແຫຼະ ໄປຕ້ອນ ກໍໄດ້ກິນໄດ້ຫຍັບ ທາງໝ່ອງລົດລາວຈອດພຸ້ນ ແມ່ນ ຍ່າງອ້ອມແບບ ຈັ່ງອັນນັ້ນແດ່ ລົດກະຫຼາຍ ຈອດຍາກ ແມ່ນ ຈອດນີ້ລຳໂພງເຂົ້າມາ ບໍ່ ດຽວເຮົາກະໂຮມ ໂລ່ງຢູ່ ພໍໄດ້ຈອດຢູ່ ດຽວເຮົາກະໂຮມ ຄ່ອຍຄ່ຳລົງແລງເລີຍເດ້. ອົບເອົ້າເດ້ພີ່ນ້ອງເອີຍ ອາກາດ ຕຽມວ່າ ຄັນວ່າອັນນັ້ນຮອດເຊເວັ່ນແລ້ວໂທຫາລາວ ໃຫ້ລາວລົງ ໄປ ລາວຊິມາຫາ ໂອເຄ ໄປ ຊື້ແນວຢາກແນວກິນໄປຕ້ອນນັ້ນແຫຼະ ຊື້ຂອງຝາກໄປຕ້ອນກ່ອນ ໂດຍ. ທີ່ພັກລວມ ກາບສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ. ອໍ ລົດເນາະ ລົດອີ່ຫຍັງ ລົດຂະຫຍະ ເພິ່ນຫ້າມຈອດ ລົດເບົາລີນີ້ ອັນນີ້ລົດເບົາລີນີ້ ຫາໝ່ອງຈອດຍາກແທ້ໆ 8291 ລົດບ່າວຕຽງຈອດຢູ່ພຸ້ນ. ອໍ ຄັກເຕີນີ້ ຈັດແມ່ອາຈານເຮົາ ແມ່ນບໍ່ເຮີ້ຍ? ກະແນມໄດ້ນະດຽວນີ້ ເນາະ ບໍ່ຕິ ບໍ່ຕິຂ້ອຍນະ ເຫັນ ມີເງິນຊື້ໄດ້ ຊິໂຕເຕ້ຍໂຕສູງໄດ້ເບິດຂ້ອຍນະ ຂໍແຕ່ວ່າໄດ້. ໄປ ໄປເບິ່ງອັນນັ້ນ ໂອ້ ເນາະ ລົດຕຽງຈອດຢູ່ນີ້ ໝ່ອງເພິ່ນຂາຍອັນ ເດ້ ໝ່ອງຂ້າງໜ້າ ຄົນລະໝ່ອງລ້າງໄມ້ ຢູ່ພຸ້ນເນາະ. ໄປ ດຽວບ່າວຕູນຫາຊື້ຂອງຝາກຂອງຕ້ອນກ່ອນພີ່ນ້ອງເອີຍເນາະ. ຈັ່ງວ່າແຫຼະ ຫາຍໃຈໂລ່ງແດ່ບໍ່? ສະບາຍດີ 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 ໂດຍ ທຸກຄົນເດີເນາະ. ຮອດແລ້ວພີ່ນ້ອງ ໂຮງພະຍາບານແລ້ວພີ່ນ້ອງເອີຍ. ໄດ້ຫຍັງຂອງຕ້ອນ ນະ? ມີຜົນລະໝາກລາກໄມ້ນີ້ແຫຼະ. ພໍໄດ້ ຂ້ອຍມີແຕ່ນ້ຳ ຂ້ອຍ ແກ້ວໄດ້ຫຍ້ຳ ນ້ຳກໍດີຄືກັນ. ຈັກເພິ່ນກິນຫຍັງໄດ້ເນາະ. ແມ່ນ ເຮົາບໍ່ຈັກຄວາມຊື່ເດ້. ມີແຕ່ຕົວນີ້ແຫຼະໄປກ່ອນວ່າ ໂອ້ ເພິ່ນຊິກິນຫຍັງແດ່ໄດ້. ເຫັນເນາະ ບັດນີ້ຂຶ້ນໄປທາງຊ້າຍທາງຂວາເຮີ້ຍ. ຮະ ນັ່ງຢູ່ໄມ້ຖ້າບໍ? ເອົາ ຖ້າກ່ອນ ຖ້າກ່ອນຈັກໜ້ອຍ. ໂອເຄ ໄປ ລົງມາຮັບເອົາພໍດີ ຫົວຫຍຸ້ງຫົວຍອງເນາະເຮີ້ຍ. ໂອ້ ຫົວຫຍຸ້ງຫົວຍອງວ່າ. ເມື່ອຍເນາະ ເຮັດວ່າໄດ້ຊະ. ໄປ ສະບາຍດີ. ແລະ ໃສຄືເຫັນມາ ຕັມລົດຢູ່ ຖິ້ມໄວ້ໃສ? ຖິ້ມໄວ້ໂຣບິນສັນພຸ້ນ. ຂຶ້ນແລ້ວ ລາວຄືເອົາລາວຂຶ້ນແລ້ວລົງມາບໍ່ໄດ້ບາດນີ້. ລາວຢ້ານ ຢ້ານໄດ້ເລື່ອນ ຢ້ານໄດ້ເລື່ອນ. ບໍ່ແຮງຂາລົງຊ້ຳເນາະບາດນີ້. ບໍ່ແຮງຂາລົງ ລາວລົ້ມບໍ່ໜຶ່ງ ລົ້ມເມື່ອກີ້ນີ້. ຄືນ້ອງໂມຕອນໄປເຊັນທຣັນເວີເດ້ເນາະ. ແມ່ນ. ນັ້ນກໍສັ່ນໆຕົວ ໆ. ບໍ່ລື່ນເດ້. ລາວລົ້ມ ລາວຂີ່ລາວຢ້ານ ລາວສັ່ນປຶບໆ ພີ່ນ້ອງເອີຍເນາະ. ຂຶ້ນບັນໄດເລື່ອນມັນໄຫຼ. ກຳລັງລົງຄລິບ ມາເບິດເລີຍ ພີ່ນ້ອງ. ແມ່ນ ເບິດເລີຍ. ເປີດຫູເປີດຕາເນາະ ເບິດລູກເບິດເຕົ້າ. ພາໄປຕອນຍັງມີເຫື່ອມີແຮງ. ແມ່ນແຫຼະ. ໃຊ້ສານ ເຮີ້ຍ ທາງ ເທິງພຸ້ນແຫຼະ. ຂຶ້ນອັນເນາະ ຖ່າຍໄດ້ຢູ່ບໍ່ເຮີ້ຍ? ໄດ້. ເປັນຫຍັງ? ໄດ້ຢູ່ເນາະ. ຜູ້ໜ້າລາວຄຸມຢູ່ນີ້ກໍເປັນ FC ຢູ່. ບໍ່ ໃຄຢູ່ຊະ ເນາະ. ຮະ ທ່ານໄດ້ ໄດ້ຈໍ ໃຄຢູ່ ໂອ້ຍ ຊັ້ນ ໃຄຢູ່ ຢູ່ຊັ້ນສອງຢູ່. ໂອ້ຍ ດີ ດີກວ່າ. ມີຢູ່ ມີຢູ່. ຈະເອ ສະບາຍດີ ສະບາຍດີ ສະບາຍດີລູກ. ໂອ້ ວັນນີ້ກໍມາເລີຍເນາະ ສະບາຍດີ. ອະລຸຍຢູ່ ສະບາຍດີຢູ່ ຄົນນ້ອຍນີ້ເນາະ ສະບາຍດີ. ຫາກະຮອດກໍ ຫາກະຮອດເດ້. ໄປ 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 ແມ່ນຳກັນ ເປັນພິເສດ ຊັ້ນສອງ ຊັ້ນສອງ ນ້ອງບິວ. ມາ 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 ຖອດໄວ້ຂ້າງນອກ ຂ້າງໃນເນາະ. ເອີ ຮອດລະ ຮອດລະ. ໂອ້ຍ ສະບາຍດີ. ເກັບ ໃນໂຮງບານ ດຽວຝາກຖ່າຍເດີ ຝາກຖ່າຍເດີ ໃນໂຮງບານເດີ ຖ່າຍກ່ອນນະຄະ ໃນໂຮງບານ. ຄັບຜົມ ຄັບຜົມ. ເປັນຈັ່ງໃດໄດ້ຍາຍ? ໄຄແດ່ບໍ່? ໄຄຂຶ້ນກວ່າເກົ່າ ໄຄຈັກໜ້ອຍຢູ່. ໄຄຢູ່ຊັ້ນ. ພາຕູ້ແມ່ມາຢ້ຽມລາວວ່າ ລາວຂຶ້ນມາຢ້ຽມບໍ່ໄຫວລາວວ່າ ກໍໄດ້ຖິ້ມລາວໄວ້ຢູ່ໂຣບິນສັນພຸ້ນພີ່ນ້ອງ. ກໍແມ່ຂຶ້ນໄປຢ້ຽມລາວບໍ່ໄດ້ຄືເກົ່າຫັ້ນແຫຼະວ່າຊັ້ນ ໄປ ຍ່າງບໍ່ໄດ້ລາວວ່າ ກໍເລີຍບໍ່ໄດ້ມາຊ້ຳ. ມານຳເຮົາ. ແມ່ນ ເອົາເພິ່ນມານຳຄັ້ງແລກ ຂຶ້ນບັນໄດເລື່ອນກີ້ນີ້ ຫົວໃຈສັ່ນບຶບໆຢູ່ ຄືວ່າເມືອຊິໄດ້ຊັກຫືດຊັກຢາບໍ່ຈັກ. ເຂົ້າຊຸດລົງບໍ່? ເຮົາຢ້ານ ຄັ້ງແລກ ເລີຍເນາະ. ເປັນຄົນໄປຍາກມາຍາກຊັ້ນ ພີ່ນ້ອງເອີຍ. ຄືວ່າໃດເນາະ ປ່ວຍນີ້ກໍນອນ ເນາະ ໃຊ່ ເປັນໄດ້ ປ່ວຍຄືກັນບໍ່ນັ້ນກໍໄດ້ ບ່າວລີ ພີ່ນ້ອງເອີຍ. ນອນຈັກຄືນແດ່ເນາະ ອັນຢູ່ນີ້ເນາະ. ຫົກບໍ່ ຫົກຄືນເລີຍນະ. ຫົກຄືນລະ. ມັນຢູ່ ເນາະ ມັນຢູ່ພຸ້ນຄືນໜຶ່ງ ມັນຢູ່ນີ້ຫ້ານະ. ລວມກັນ ອັນນີ້ຫ້າ ມັນພຸ້ນຫົກ ທີ່ຢູ່ ໄດ້ມາຕົວໃດ? ສະບາຍດີ ສະບາຍດີເດີເນາະ. ສະບາຍດີເດີ ສະບາຍດີ. ບໍ່ໄດ້ຍິນສຽງ. ແມ່ນບໍ່ ມັນບໍ່ໄດ້ຍິນສຽງ. ປິດໄວ້ເດ້ເນາະ. ປິດເດ້. ມາຈັກຄົນນະ? ຫຼາຍຄົນຢູ່. ຄົນລາໄວ້ຢູ່ໂຣບິນສັນພຸ້ນກໍສີ່ ຫ້າ ຫົກ. ຄັນລົດໜຶ່ງ ສອງ. ບໍ່ໄດ້ພາພຸ້ນຄັນລົດໜຶ່ງ. ພາພຸ້ນຄັນລົດໜຶ່ງ. ເອົາພີ້ ເອົາພີ້ຄັນລົດໜຶ່ງ. ເດັກນ້ອຍເຫຼັ້ນຫັ້ນແຫຼະ. ໃຄແດ່ເບົາບຸນໄດ້ລົດເນາະ. ແມ່ນ ຄັນເວນໄດ້ໄປໃສກໍ ແມ່ນ ຍາກ. ແຕ່ສອງຄັນ. ໂອ້ ພະຍາຍາມມັນລົດຄັນດຽວໜຶ່ງ. ນັ່ງກະບະກໍບໍ່ໄດ້ແລ້ວ ລຳບາກອີກແລ້ວ ບໍ່ໄດ້ແລ້ວ ເພາະລຳບາກ ເບົາລີມາກິນບໍ່ຂັດເຂັມຂັດເຖິງ 1,000 ບາດ. ປັບກ່ອນ. ເຈົ້າບໍ່ໄດ້ຖືບໍ່ຫະ? ໂອ້ ສະແດງວ່າໂຊກດີ ບໍ່ ເພິ່ນຍັງບໍ່ໄດ້ຕັ້ງ ຍັງບໍ່ທັນຕັ້ງ. ແມ່ນໆ ຍັງບໍ່ທັນໄດ້ຕັ້ງ. ແມ່ນໆ ເນາະ. ຂາເມືອກັນ ຂັດໂລດເນາະ. ຫຼັງໂຄວິດອີກ ຊ່ວງແລງກໍຊິເລີກອີກ. ຈັ່ງເມືອໄດ້ແຕ່ຈັງຫວະ. ຊ່ວງວັນນາວັນລະກັນເນາະ. ໃສ່ມັນເຮັດເນາະ ມັນໄມ້ເນາະ ປັບ ໄມ້ເດ້ຢູ່ນີ້ ມາຕະຫຼອດ ຂ້ອຍກໍຫາກະໂດນນີ້ແຫຼະ ກໍບໍ່ໄດ້ຖືກເດ້. ມັນຮອດມື້ເນາະ ຮອດມື້ມາ ລືມບໍ່? ເປັນຈັ່ງໄດ້ 2,000 ປາດ ຂອງ ເງິນເອົາພຸ້ນບັດ ໂອ້ ເງິນກໍເອົາພຸ້ນ ບໍ່ມີປະກັນໄພ ປະກັນໄພເນາະ ພັນໜຶ່ງ ຂ້ອຍມີເບິດທຸກຢ່າງນັ້ນແຫຼະ ແຕ່ວ່າປ້າກັບອັນແມ່ບິວລີບໍ່ໄດ້ຄາດຢູ່ ຂ້ອຍກໍບໍ່ໄດ້ຄາດຄືກັນ ແຕ່ຂ້ອຍພາຍກະເປົາ ລາວຄິດວ່າຂ້ອຍຄາດເນາະ. ສາຍມັນຄືບໍ່? ຊັ້ນລະໂດນສາມ ແບບເງິນເນາະ. ແລ້ວກໍເຮົາປະໝາດເອງ ເຮົາຜິດເອງຫັ້ນແຫຼະ ກໍບໍ່ໄດ້ຕິງເພິ່ນດອກ. ແມ່ນ ເຄີຍເຈີ ໂອ້ຍ ແຕ່ກີ້ກໍມາ ເຂົາຕູ້ແມ່ກັບສ່ຽວດວງເດ້ ແຕ່ເພິ່ນຕັກເຕືອນບໍ່ນະ ເພິ່ນເດົາຫົວ ເດົາຫົວ ເດົາຫົວ ຄື ແຕ່ໃນວັນນະ ຊິຮອດດ່ານແລ້ວ ເອົາ ເອົາມາໂຄກໂຄ ຕຳຫຼວດເຫັນ ເຮີ້ຍ ທຳອະໄລເນ່ຍ ຄາດບໍ່ເປັນ ຫົວຢູ່ໄດ້ ໂອ້ ຄາດບໍ່ຖືກ ຄາດບໍ່ຖືກ ຄາດຫັກຄໍເລີຍ. ຫັກຄໍໄດ້ ສຽບບໍ່ເປັນອີກ ບັດນີ້ ມືມາຈັບໄວ້ຄືນະ ມືຈັບເອົາຂຶ້ນ ມື ແລ້ວກໍເຕະຫົວຢູ່ ຄິດວ່າໄດ້ກໍ ຫຼຸດປຸດເລີຍເນາະ ສະດຸດ ເນາະ ໂຍນໃຫ້ກັນ ແລ້ວກໍບໍ່ໄດ້ນະ ຕິແລ້ວ ບໍ່ຕິແລ້ວເນາະ. ມາກໍບໍ່ໄດ້ຊື້ໄດ້ນີ້ ມີແຕ່ນ້ຳ. ໂອ້ ວ່າຊິກິນຫຍັງເນາະ. ຜົນລະໄມ້ແລ້ວນີ້ເອົາ ຜົນລະໄມ້ຄືກັນເລີຍເດີ ເດີຕູ້ເດີ ຊື້ຜົນລະໄມ້ມາຕ້ອນ ມີຕູ້ເພິ່ນກິນຫຍັງໄດ້ແດ່. ເອົາ ພໍໄດ້ຊ່ວຍກັນກິນ ຫຼາຍ ໄດ້ຊ່ວຍກັນກິນ. ອັດປະຕູໄວ້ແດ່ ລົບກວນເພິ່ນຈັກໜ້ອຍນະ ແຕ່ນັ້ນແຫຼະ ເພື່ອຮູ້ແຫຼະ. ໂດຍ ເພິ່ນບໍ່ຢາກໃຫ້ຖ່າຍໄປທີ່ປະເດັນນະ. ແມ່ນໆ ຢູ່ໃນໂຮງພະຍາບານ ຫຼືບ້ານ ບໍ່ວ່າຢູ່ໃສລະ ຢູ່ບ້ານເຮົາກໍຄື ແລະ ຕາມກົດເພິ່ນນັ້ນແຫຼະ. ໂອ້ ນ້ຳແຊບເດ້ ໂອ້ ຂອງດີໄດ້ ເດ້ ເຂົາກິນຢູ່. ມັນຊື້ໝາກໄມ້ ຈັກຊິຊື້ຫຍັງເຮົາບາດນີ້ວະ ຍັງຄາຄໍນີ້ ນ້ຳລອກແລ້ວ ນ້ຳລອກກ່ອນບາດ. ໃຄນີ້ແລ້ວກໍ ກິນຫຍັງກໍໄດ້ຢູ່ ກິນໄດ້ເບິດທຸກຢ່າງຫັ້ນແຫຼະ. ໝາກໄມ້ໝາກຕອກກິນໄດ້ເບິດເນາະ. ໃຄຢູ່ຊັ້ນ. ອອກມາແຕ່ຕະກີ້ແລ້ວ ສົ່ງມາໃໝ່ ນ້ຳມັນຖ້ວມປອດ ແບບນັ້ນແຫຼະ ຫາຍໃຈກໍບໍ່ໄດ້ຕິດ. ເຫັນໃນຄລິບເຈົ້າເອົາລົງນັ້ນ ໂອ້ ເພິ່ນບວມເນາະ. ອັນນີ້ລະເປັນປົກກະຕິແລ້ວເນາະ ພີ່ນ້ອງເອີຍ. ດູດນ້ຳອອກເລີຍເດ້. ເອົານ້ຳອອກແລ້ວກໍຟອກຮຽບຮ້ອຍແລ້ວ ບັດບໍ່ລອດ ຈັ່ງໃດກໍໜີບໍ່ລອດ. ແຕ່ຟອກ ນ້ຳຄໍເດ້. ອັນນີ້ຄືຟອກຊົ່ວຄາວກ່ອນ ຟອກສຸກເສີນ. ເພາະມັນໜັກແລ້ວນະ ບໍ່ຟອກມັນຊິບໍ່ລອດເດ້. ເຮົາຕ້ອງຟອກສຸກເສີນນະ ມັນໄດ້ຈັ່ງເພິ່ນຊິມາຜ່າຕັດອີກບາດໜຶ່ງ. ຜ່າຕັດແລ້ວເອົາທໍ່ສາຍຢາງທຽມ ເປັນເສັ້ນທຽມຝັງທີ່ນີ້. ເວລາເຮົາ ແລ້ວເອົາ ແມ່ນ ແລ້ວເອົາໂຕໃນຄໍນີ້ອອກ ແລ້ວກໍບັດມາຟອກບາດໜ້າ ກໍມີແຕ່ສຽບເຂັມເຂົ້າໃນນີ້ແລ້ວນະ. ຈະບໍ່ໄດ້ຜ່າ ແມ່ນ ຫຼາຍເທື່ອ ມີແຕ່ທຽມມາຟອກແບບນີ້ ປະມານນັ້ນ. ອາທິດໜຶ່ງຈັກມື້? ແລ້ວແຕ່ເຮົາຄະລຳອາຫານໄດ້ ແຕ່ສຸຂະພາບເຮົາແຂງແຮງ ກໍບາງຄົນກໍສອງ ຄົນກໍເທື່ອໜຶ່ງຊີ້ນະ. ບາງຄົນຖີ່ສຸດນະສາມ ອາທິດລະສາມ. ແມ່ນ ແຕ່ບາງຄົນຮ່າງກາຍບໍ່ແຂງແຮງແບບນີ້ນະ. ແຕ່ຂຶ້ນຢູ່ກັບຮ່າງກາຍເນາະ ຂຶ້ນຢູ່ກັບ ພູມຕ້ານທານເນາະ. ແມ່ນ ຮ່າງກາຍເຮົາຄະລຳອາຫານໄດ້ສ່ຳໃດ. ດູບາງຄົນນະ ເມື່ອກິນນັ້ນນີ້ມັນຖືກມັນຫຍັງ ໝາກຂະຫຼັງເຮົາມັນຟື້ນມາທຳງານໄດ້ ກະຍ່ຽວອອກເທົ່ານັ້ນນີ້ ນີ້ມັນຊ່ອຍກັນ ກະອາທິດໜຶ່ງເທື່ອໜຶ່ງ ລາງເທື່ອເຄິ່ງເດືອນມາເທື່ອໜຶ່ງກໍມີຊີ້ນະ ແລ້ວແຕ່ວ່າມັນ ຕ້ອງຕິດຕາມເບິ່ງຕົວນັ້ນອີກເນາະ. ຢູ່ກັບວ່າລາວຊິແຂງແຮງສ່ຳໃດ. ໂດຍ ແຕ່ວ່າສູງສຸດນັ້ນກໍອາທິດລະສາມເທື່ອນັ້ນແຫຼະ. ອັນພໍຮູ້ ອັນເທື່ອໜຶ່ງເທົ່າໃດເນາະ ເພິ່ນວ່າ? ເທື່ອໜຶ່ງນັ້ນປະມານ 2,000 ບາດ ແຕ່ວ່າບໍ່ລວມຄ່າ ແປວ່າໃນລະຫວ່າງຟອກຫັ້ນ ລາງເທື່ອເອົາເຂົ້າເຄື່ອງແລ້ວເພິ່ນຊິຮູ້ນະ. ແບບວ່າມັນ ລາງເທື່ອມັນໄດ້ເພີ່ມຢາ ຫຼືວ່າເລືອດລາວເບິດ ຕ້ອງເພີ່ມເລືອດເພີ່ມຫຍັງ ກະ ໂດຍ ເພີ່ມເຂົ້າໄປນັ້ນ ຈັ່ງຕື່ມໄປອີກ. ເພີ່ມໄປອີກເນາະ. ແມ່ນ ມັນບໍ່ແນ່ນອນເນາະ. ແມ່ນ 2,000 ບາດ. ສົມມຸດວ່າລາວຂາດເລືອດ ເລືອດລາວຈາງໃນລະຫວ່າງທີ່ຟອກ ທີ່ເພາະວ່າເຮົາດົນໄປ ມັນກໍອາດຈະເປັນເລືອດຈາງເລືອດຫຍັງໄດ້ ກໍເພິ່ນເຕີມເລືອດໃສ່ກໍຄິດເພີ່ມອີກຫັ້ນນະ. ໂດຍ ກໍບໍ່ຕ່ຳກໍ 2-3,000 ພຸ້ນແຫຼະ ຕີໄວ້ 3,000. ປາດໂທ້ ເຈົ້າໜ້າທີ່ເພິ່ນວ່າ ໂອ້ ພໍ່ເບິ່ງຢູ່. ສະບາຍດີນ້ອຍ. ສະບາຍດີ. ສະບາຍດີຈ້າ. ໄດ້ແມ່ໄຂ້ຂຶ້ນແລ້ວ. ເຮັດແຕ່ເຖົ້າບໍ່ໄດ້ມາບໍ່? ຮະ? ແຕ່ເຖົ້າບໍ່ໄດ້ມານຳບໍ່? ແຕ່ເຖົ້າ ແຕ່ເຖົ້າມີບັນຫາ ສ່ວນ ມີບັນຫາ ບໍ່ໄດ້ຊ່ອຍຊື້. ເອີ ຢາກຊື້ແລ້ວ. ສົ່ງຫາຢູ່ມື້ວານນີ້. ຂອບໃຈຈ້າ ຂອບໃຈຫຼາຍໆ. ໂດຍ ເຮັງໆ ໄວໆ ເດີແມ່ເດີ. ໂດຍ. ແມ່ນນະ ແມ່ນນະ. ໄປຂໍເງິນໄປ ໄດ້ໄປຫ້ອງ ແລ້ວກໍຂຶ້ນມາ ແລ້ວກໍມາຄືກັນ ແລ້ວກໍຮອດນີ້ແຫຼະ ໄລ່ຫຼັງກັນນີ້ແຫຼະ ພໍ້ກັນຢູ່ໂລບິນສັນ. ແຕ່ວ່ານຳກັນມາພ້ອມໆກັນເລີຍນະຊະເນາະ. ແມ່ນ. ຫອມແມ່ລູກອ່ອນມານຳພໍ່ ລູກບໍ່ ເລຂາເພິ່ນ. ໂອ້ ບໍ່ທຳມະດາ. ເຍີະເດ້ ເຍີະ ມັນເຍີະສ່ວນ ອ່ອນແອໜ້ອຍໜຶ່ງ ກໍເວລາດູແລເພິ່ນ. ບໍ່ບາຍໃນຊ່ວງນີ້ເນາະ ແປກໆຢູ່ ກໍຍັງວ່າ ມາສອງຄົນ. ແມ່ນ. ໂອເຄ ພີ່ນ້ອງ ນີ້ແຫຼະ ອັນນີ້ກໍຫາກະອອກມາແຕ່ຫ້ອງ ICU. ແພດໝໍເພິ່ນວ່າໃຫ້ຢູ່ຈັກມື້ບາດນີ້? ປະມານ ເພາະວ່າຖ້າບໍ່ມີຫຍັງກໍ 3-4 ມື້ນີ້ແຫຼະ. ປະມານ 3-4 ມື້ ແມ່ນ ອະນຸຍາດໃຫ້ກັບບ້ານໄດ້. ແມ່ນ ແຕ່ວ່າເຮົາກໍຊິມາເວົ້າເລື່ອງໂຕນີ້ຕໍ່ເດ້. ຢ່າດື້ລູກ ຢ່າດື້ ອອກໄປຫຼິ້ນນອກໄປ ຖ້າໄປ ໄປໄຫນໄປລູກ. ໄປ ເຮົາຊິເຮັດເສັ້ນນີ້ອີກ ຖ້າເຮົາໄດ້ຜ່າໂຕນີ້ກໍຊິຍືດໄປອີກນະ. ເພາະວ່າຈະເຮັດໃຫ້ມັນ ໃຫ້ເຮັດແລ້ວບາດດຽວເລີຍເດ້ ມັນບໍ່ໄດ້ເຈັບ ບໍ່ໄດ້ນອນຫຼາຍເທື່ອຫັ້ນນະ. ມີແຕ່ບັນຫາເຮົາທ່ຽວມາຟອກຊື່ໆ ແລ້ວກໍແລ້ວ. ເພາະຢາກເອົາຕົວລຳຄໍລາວອອກໄວໆນະ ຕົວນີ້ເຊົາແລ້ວກໍຕົວນີ້ອອກ ມັນຍາກເດ້ ເຮັດອັນນີ້ນີ້ເດ້. ແມ່ນຢູ່. ມີແຕ່ເອົາໄວ້ໃນແຂນ ໃນແຂນມັນຊິງ່າຍເນາະ. ແມ່ນ. ອັນນີ້ເຮົາບັດພິກມາຫັ້ນໄປນີ້ ມັນເຄືອງຕະຫຼອດເດ້. ຍາກມັນເຄັ່ງນະ. ຕ້ອງເກັ່ງເນາະ. ລຸກ ລຸກ ອໍ ຄືວ່າ ໄດ້ ລຸກໄດ້ ຍ່າງໄດ້ ຍ່າງໄດ້ປົກກະຕິ. ດີໃຈ ດີໃຈ ພີ່ນ້ອງເນາະ. ດີລະ ດີລະເນາະ ເຊົາໄວໆ ຕົວ. ຈົນຫ່ຽວເບິດນະ. ເພາະວ່າຕະກີ້ມັນເບັງເດ້ ແມ່ນໆ ນ້ຳເດ້ ປານນີ້ນ້ຳອອກບໍ່ໄດ້ ຈົນຫ່ຽວ ຂີ້ເບັງເບິດ. ຫ່ຽວເບິດ ເຮົາຕ້ອງບຳລຸງອັນແນວກິນບາດນີ້. ບໍ່ເປັນຫຍັງດອກ ກໍໄຄກວ່າເບັງຢູ່. ເພິ່ນອອກຕົວນີ້ແລ້ວໄຄຢູ່ ມັນບໍ່ເຄັ່ງເດ້. ມັນຢາກເປັນ ເພິ່ນເອົາອັນນີ້ໃສ່ເນາະ. ເວົ້າຕະກີ້ນະ ຄອບຟືນນີ້ແຫຼະ ບໍ່ຟັງລາວກໍຢ້ານແດ່. ຕະກີ້ນະ ເພິ່ນບໍ່ເຄີຍລາວຢ້ານນະ. ບ່າວຕຽງຄຸຍກັບໝໍເພິ່ນ ໝໍເຮັດກ່ຽວກັບຜ່າຕັດຕໍ່ເສັ້ນເລືອດນີ້ນະ ຈົນຊິເຂົ້າຫ້ອງແລ້ວ ມາເຂົ້າບໍ່ໄດ້ນົບ ບໍ່ຢ້ານ ບໍ່ເອົາ ບໍ່ເອົາ. ແມ່ນເຮົາຢາກຕຽມໄວ້ນະ ຕຽມໄວ້ແລ້ວ ເວລາແບບນີ້ແລ້ວມັນສຸດແຫຼະ ມັນບໍ່ຈັກກັບເຮັດໃຫ້ແມ່ນມາໂດຍຟອກເລີຍ. ແຕ່ມັນສະບາຍ ເຮົາມີເສັ້ນໄວ້ເດ້ ເຮົາຝັງໄວ້ໃນແຂນເຮົານີ້ນະ. ແຕ່ບັດນີ້ມັນຍັງບໍ່ມີຫຍັງນະ ເພິ່ນແທງຄໍ ເຂົ້າໄປເພິ່ນຈັບແຂນຊີ້ແຫຼະ ແມ່ກໍນັ້ນ ບໍ່ຢາກໄດ້ສັ່ນນະ. ດີເດ້ເນາະ ເຈັບສອງບ່ອນບັດນີ້ ເຈັບຄໍພ້ອມ ເຈັບແຂນພ້ອມບັດ. ເພິ່ນໃຫ້ຕຽມໄວ້ແຕ່ແຂງແຮງພຸ້ນ ເພິ່ນຮູ້ແລ້ວວ່າມັນຕ້ອງຫຼຸດລົງ ຫຼຸດລົງຫັ້ນນະ. ເພາະວ່າເພິ່ນວິນິດໄສແລ້ວ ມອງຂາດແລ້ວນະ ວ່າໄດ້ກໍຕ້ອງເປັນ ຕ້ອງໄດ້ ແບບນີ້ ຕ້ອງໄດ້ຟອກເນາະ. ຕ້ອງໄດ້ຟອກ ຈັ່ງຊິຢູ່ໄດ້ດົນວ່າຊັ້ນນະ. ວ່າບໍ່ຢາກຟອກເລີຍເດ້ເນາະ. ວ່າບໍ່ຢາກ ມັນຄຸ້ມຄ່າແລ້ວກໍຈຳເປັນບັດນີ້ ມີທາງດຽວເດ້. ແມ່ນ ມັນສຸດແລ້ວ ມາເຈີທາງຕັນນະ. ເພິ່ນວ່າມີສອງທາງ ທາງໜຶ່ງກໍປ່ຽນໝາກຂະລັງ ຢ່າໝາກຂະລັງນະ ລາວກໍບໍ່ເອົາ. ໂອ້ ເທົ່າໃດເນາະໝາກຂະລັງນີ້ເນາະ. ເທົ່ານັ້ນກໍຄືເອົາຂອງຂ້ອຍນີ້ນະ ປ່ຽນກັນ ແບບວ່າຊິເອົາຂອງລູກມາໃສ່ຂອງແມ່ນີ້ ປ່ຽນກັນຄົນລະອັນນີ້ນະ. ແມ່ນລູກເປັນໄດ້ ເພິ່ນຊິມາເບິ່ງ. ເຮົາກໍບໍ່ຢາກເອົາແລ້ວເນາະ ແມ່ເນາະ. ບໍ່ລູກກໍປາກ ບໍ່ລູກແມ່ປາກ ບໍ່ລູກແຮງບໍ່ມີຜູ້ເບິ່ງແລ້ວບັດນີ້ ເຕັງວ່າຜູ້ເຖົ້າຕາຍດີກວ່າ ເຕັງວ່າ. ແຕ່ບັດນີ້ເຫຼືອທາງສຸດທ້າຍກໍຄືຟອກ ຫຼາຍຄົນກໍຟອກຫັ້ນແຫຼະ ບໍ່ເປັນຫຍັງ ເພິ່ນກໍວ່າ ວ່າແຕ່ມີເງິນມີຄຳທ່ຽວມາຟອກ ບໍ່ເປັນຫຍັງ. ຈົນວ່າລຽນຄິວກັນຟອກ ຄົນ ບໍ່ມີແຕ່ເຮົາເນາະ ຫຼາຍ ຫຼາຍ ຄົນ ເບິດແລ້ວ ເຕັມຢູ່ນະ ເປັນແຖບຢູ່ ເປັນຄືກັນຫຼາຍນະດຽວນີ້. ຜູ້ໜຶ່ງນະ ຊ່ຳລື່ນນ້ອງທີໜຶ່ງໜ້ອຍໜຶ່ງ ເປັນນະ ຟອກແນ່ນອນ ຟອກ ຍັງນ້ອຍເນາະ ບໍ່ຮອດ 10 ປີອະ. 8-9 ປີນະ. ຕາຢ້ານເນາະ. ບໍ່ເບິ່ງແບບວ່າຈັກມື້ເພິ່ນໃຫ້ເອົາອອກໂຕນີ້? 3 ເດືອນ. 3 ເດືອນບໍ່? ມັນໃຊ້ອາຍຸງານໃຊ້ໄດ້ 3 ເດືອນ ແລ້ວຈັ່ງວ່າເຮົາຈັ່ງເຮັດໂຕນີ້ ແມ່ນ ໃຊ້ໂຕນີ້ ອົດຢູ່ໃນນີ້ກ່ອນ 3 ເດືອນ ແລ້ວຈຶ່ງຍ້າຍມາຢູ່ໃນແຄມ. ແມ່ນ ຖ້າວ່າ ເວົ້າງ່າຍຄືຖ້າເຮົາເຮັດໂຕນີ້ໄວ ແລ້ວມັນເຊົາໄວ ມັນໃຊ້ງານໂຕນີ້ໄດ້ໄວ ກໍແມ່ນເອົາໂຕນີ້ອອກໄດ້ເລີຍ. ໄປ ພະລັງງານຊິເບິດບາດ ເນາະ. ແມ່ນ. ເດືອນໜຶ່ງກໍດີນີ້ນະ ຄືກັນ. ມັນດີແລ້ວກໍຖອດໄດ້. ເພາະວ່າເຮົາຕ້ອງໄດ້ຟອກຕະຫຼອດເດ້ບັດນີ້. ເອົາມາແຂນວ່າຊິຕ້ອງເອົາມາແຂນນຳແຂນແມ່ອີກບັດນີ້ເນາະ. ແມ່ນ ເພາະວ່າໂຕນີ້ມັນຊິໂຕຖາວອນ ມັນຢູ່ກັບເຮົາຕະຫຼອດຊີວິດເລີຍນະ. ມີແຕ່ທຽມມາຟອກແລ້ວເຮົາອາບນ້ຳອາບໃນໄດ້ປົກກະຕິ. ໂດຍ. ສິ່ງທຸກຢ່າງຄືຄົນປົກກະຕິ. ໄຄກວ່າໂຕນັ້ນເນາະ. ແຕ່ວ່າໂຕນີ້ມັນບໍ່ປົກກະຕິເດ້ ອາບນ້ຳກໍຍາກ. ຊິ ແມ່ນ ປ່ຽນແຮງອີ່ຫຍັງກໍເຄື່ອງເນາະ. ແມ່ນ ປະມານນັ້ນ. ນອນຂ້າງດຽວແລ້ວ. ເປັນຍາກແດ່. ອົດເອົາກ່ອນ ເອົາກ່ອນແລ້ວເນາະ 3 ເດືອນ. ອົດນັ້ນແຫຼະ. ຈອດລົດຢູ່ໃສ? ຈອດຢູ່ ຫາໝ່ອງຈອດລົດກໍ ຍາກເລີຍເນາະ ພີ່ນ້ອງເອີຍ. ຍາກ ຜູ້ວົນໜ້າວົນຫຼັງຢູ່ ຜູ້ທີ່ໄວ້ກາງທາງ ຜູ້ ບໍ່ຄືອັນນັ້ນເນາະ. ຍາກເລີຍ. ເອກະຊົນນະໄຄຢູ່. ຄືໂຮງບານຝິ່ນ ໂຮງບານນັ້ນ ໄດ້ໄຄຢູ່ນະ. ແຕ່ອັນນີ້ກໍຍາກນະ. ມີຮ້ານໃດເຂົາປິດ ມີບ່ອນ ມີເດີ່ນຈອດຄືກັນນະ ເຂົາປິດ. ຈະເປັນຫຍັງເຂົາຄືປິດ? ຢູ່ໃສ? ຢູ່ຕຶກໃໝ່ຫັ້ນເດ ຢູ່ຫົວມໍລະສຸມເຂົາ. ແບບນັ້ນອັນຕະລາຍມາກດອກນະ. ປິດຕະຫຼອດ. ລົດຕູ້ນັ້ນພຸ້ນແຫຼະ ໄດ້ຈອດ. ບໍ່ໄດ້ຄະລຳຫຍັງກິນຕິ? ກະຄະລຳຢູ່. ກະຄະລຳຢູ່ ແນວຂາດໆ ແດ່ກໍບໍ່ໄດ້ກິນ. ແນວເຄັມເນາະ. ແມ່ໃຫ້ກິນແນວຈືດໆ ຈັງຫຍັງໄປ ແຕ່ວ່າກິນໄດ້ເບິດນະ. ແຕ່ວ່າພວກແມ່ນຫຍັງກໍກິນໄດ້ ແຕ່ວ່າເຮົາກິນຢ່າງໜ້ອຍໆ ໄດ້ແນວໄປຊັ້ນນະ. ນົມໝາກໄມ້ຫຍັງນີ້ ໄດ້ ໄດ້ເບິດ. ເບິດ. ຂອງຈືດເນາະ. ແມ່ນ. ເປັນຂອງຈືດລົດ. ບໍ່ໃຫ້ກິນລົດຈັດຫັ້ນແຫຼະ. ຄະລຳເອົາ. ເວົ້າງ່າຍ ຖ້າເຮົາກິນຂອງທີ່ເພິ່ນຫວງຫ້າມມັນຜິດເດ້ ແຮ່ງໄດ້ມາຟອກດຸຫັ້ນນະ. ເວົ້າງ່າຍຄືເຮົາກິນຂອງແຕ່ລະມື້ນີ້ມັນເຮັດສະສົມໃຫ້ເລືອດເຮົາເສຍທຸກມື້ແມ່ນບໍ່? ແຕ່ຄົນປົກກະຕິແລ້ວມັນຊິໝາກກະດັງເຮົາມັນຂັບຂອງເສຍອອກແຫຼະ. ເອົາຟອກ ມັນກໍຟອກໃນໂຕຫັ້ນແຫຼະ. ແມ່ນ. ເພາະເອົາເລືອດດີກັບເຂົ້າສູ່ຮ່າງກາຍ ແນວບໍ່ດີຂັບອອກຍ່ຽວນະ. ແຕ່ນີ້ໝາກກະດັງຂັບອອກບໍ່ໄດ້ ມັນຕາຍ. ກໍຕ້ອງ ສະສົມ ໃຫ້ມັນສະສົມຢູ່ຫັ້ນ 2-3 ມື້ແຫຼະ ຈັ່ງມາເອົາໝາກກະດັງທຽມຢູ່ໃນໂຮງໝໍນີ້ຟອກແທ້. ຫັ້ນນະ ປະມານນັ້ນນະ. ເຫັນພາບໂລດເນາະ. ທີ່ວ່າຟອກໄຕ ຟອກໄຕ ບາງຄົນຍັງບໍ່ເຂົ້າໃຈ ຄືມາປັ່ນເລືອດໃຫ້ມັນສະອາດນະ. ເວົ້າງ່າຍຄືເຄື່ອງກອງນ້ຳເຮົາແຫຼະ ເອົານ້ຳໜອງມາ ກັ່ນມາແລ້ວເປັນນ້ຳອະນາໄມຫັ້ນນະ ປະມານນັ້ນ. ເພາະວ່າມັນ ເຄື່ອງກອງເຮົາມັນບໍ່ມີແລ້ວ. ເຄື່ອງກອງບໍ່ມີແລ້ວ. ຕ້ອງຄະລຳແນວກິນບາດນີ້ເນາະ ໃຫ້ມັນສະອາດເນາະ. ແມ່ນ ແນວກິນ ແບບວ່າແນວກິນແບບຈືດໆຫຍັງນະ ກໍມັນກໍຂອງເສຍບໍ່ຫຼາຍນະ ກໍຢູ່ໄດ້ຫຼາຍມື້. ປະມານນັ້ນ ກໍຕ້ອງໄດ້ທ່ຽວມາຕະຫຼອດ. ເພິ່ນໃຫ້ພັກອີກຈັກມື້? 3-4 ມື້ວ່າຊັ້ນ ຖ້າບໍ່ມີຫຍັງນະ 3-4 ມື້ນີ້ ຄືໃນກໍລະນີໂຕຄໍລາວນີ້ ຖ້າມັນບໍ່ຕິດເຊື້ອຕິດຫຍັງນະ ກັບໄດ້ ແຕ່ວ່າເຮົາວາງແຜນກັນວ່າຊິຕໍ່ເສັ້ນໃຫ້ລາວເລີຍເດ້ ກະຊິຍືດໄປອີກບໍ່ ຫຼືວ່າຈັ່ງໃດ ດຽວຄຸຍກັບໝໍກ່ອນ. ຖ້າໝໍວ່າຈະຄິວຜ່າຕັດໂຕນີ້ມັນຍັງດົນນະ ເຮົາກະຊິກັບບ້ານກ່ອນ ແລ້ວຈັ່ງມາໃໝ່ຊີ້ນະ. ຖ້າວ່າມັນ ເພິ່ນຍັງນັ້ນພໍເຮັດໄດ້ເລີຍກະເຮັດເລີຍ ມັນຈັ່ງບໍ່ໄດ້ໄປມາຫຼາຍເທື່ອ. ກັບໄປກັບມາມັນກະລຳບາກເນາະ. ແມ່ນ ຍາກທາງເດີນ. ນອນຢູ່ນຳກັນຈັກຄົນເຖິງຄ່ຳຄືນມາ? ຈະ ສາມຄົນ ສອງສາມຄົນ ແລ້ວກໍຂ້ອຍໄປເຊົ່າຫ້ອງຢູ່ຫັ້ນ ແລ້ວກໍທ່ຽວໄປທ່ຽວມາ ບໍ່ໄດ້ເຊົ່າໄວ້ຕັ້ງແຕ່ມື້ ແລງໝໍຕຽງຊິໄດ້ເມືອ ລູກນຳມາແຫຼະ. ຕ້ອງເອົາລູກມາສົ່ງກ່ອນ. ບໍລີກັບພໍ່ກັບປ້າຕາໄດ້ຢູ່ນີ້ ເພື່ອນກັນ ລາວໄຄນີ້ນະ ກີ້ກໍຢູ່ເບິດນັ້ນແຫຼະ 4-5 ມື້ຫັ້ນກະ ກັບລົງມາແຕ່ທາງເໜືອ ຊຸມເຮົາກໍໄດ້ເນາະ ເຮົາກໍໝູ່ເພື່ອນ ກັບກໍໄດ້ຮ່ວມຈິດຮ່ວມໃຈກັນວ່າ ໂອ້ ໄປຢ້ຽມນຳກັນວ່າ ເຮົາກໍເລີຍມານຳກັນເລີຍ ອາຈານກັບທາງປະທານເພິ່ນ. ມື້ວານນີ້ກໍວ່າບຸນມັນປາບໍ່ຍາວ ບອກກັນວ່າງິ້ວ ແຕ່ບໍ່ໄດ້ເຈີແມ່ຊ້ຳ ລາວລະຫວ່າງຟອກຢູ່ ແລ້ວກໍເລີຍເມືອກ່ອນ ເມືອກ່ອນ ນັ້ນແຫຼະ ໄຄແດ່ຈັກໜ້ອຍແລ້ວ. ໄຄແດ່ຢູ່ເນາະ ໂດຍ ແຕ່ວ່າລໍໃຫ້ມັນຮຽບຮ້ອຍ ມັນແຜມັນດີມັນເຊົາຫັ້ນແຫຼະ ກໍເລີຍຊິມາຟອກບາດນີ້. ບໍ່ເມື່ອຍຕິແມ່? ບໍ່ ບໍ່ໄດ້ເມື່ອຍ. ພັກຜ່ອນພຽງພໍ ໃນເນາະ ບ້ານເຮົານີ້ ເລືອດມັນເສຍເດ້ ຂອງເສຍມັນຫຼາຍນະ. ມັນເພິ່ນຟອກສາມເທື່ອແລ້ວ ເລືອດມັນສະອາດແລ້ວນະ ເວົ້າຕອນນີ້ນະ ໃນຮ່າງກາຍລາວກໍສົດຊື່ນ ສົດຊື່ນເນາະ ກໍນອນຫຼັບ ສົດໃສຂຶ້ນ ປົກກະຕິແລ້ວກໍແກ້ກິນເຂົ້າກໍກິນປົກກະຕິນີ້ແຫຼະ. ແຕ່ຕະກີ້ກິນເຂົ້າກໍຮາກອອກຫັ້ນນະ ເຮັດນອນກໍບໍ່ຫຼັບ ທຸກຢ່າງຫັ້ນແຫຼະ. ມັນຄືເຮົາ ຖ້າເລືອດມັນເສຍຫຼາຍ ມັນຂຶ້ນສະໝອງຊິເບີເລີຍ ມັນມືດໄປໝົດ ເວົ້າບໍ່ຮູ້ເລື່ອງເລີຍ. ບັດນີ້ນະ ພາສາບ້ານເຮົາເປັນລາຍ ລາຍເລີຍແຫຼະເນາະ ແຕ່ຂຶ້ນແຮງກໍຊັອກນະ. ແຕ່ຄືມືດແທ້ນີ້ ແບັດຊິເບິດແລ້ວບໍ່ບາດນີ້? ຕາຍ ມາແຕ່ເວົ້າມືດລົງມືດລົງອັນນີ້. ເອົາ ຊັ້ນລ່ຳລາແລ້ວຊັ້ນເດີ ຢູ່ດີມີແຮງເດີຕູ້ເດີ ເຊົາໄວໆ ໄປໆ ເອົາມືດດີເດ້ນະ. ໂດຍ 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 ໂອ້ຍ ສະບາຍດີເດີຕູ້ເດີ ໂດຍ.